ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ. ເປີດຄລິບອອກມາກະມີແຕ່ຜູ້ສາວເນາະມື້ນີ້ເນາະ. ມື້ນີ້ກະເຮົາກະມີຊຸມລຸມກັນພີ່ນ້ອງນີ້. ຊອຍຈຸ. ສະບາຍດີແດ່ຊະ. ສະບາຍດີ. ອັນນັ້ນກະເປັນເອື້ອຍເດີພີ່ນ້ອງ. ກະມື້ນີ້ກະຊິພາກັນກິນໝູກະທະພີ່ນ້ອງ. ນ້າເພິ່ນໄດ້ຝາກເງິນມາໃຫ້ເນາະ. ໄປເອົາແຕ່ມື້ວັນສຸກພຸ້ນແຫຼະ. ອັນນີ້ເປັນມື້ວັນອາທິດພີ່ນ້ອງ ຊຸເພິ່ນພັກວຽກ ເພິ່ນກະໄດ້ຝາກມາໃຫ້ກິນໝູກະທະ. ກະຂອບມົກຂອບໃຈນ້າຫຼາຍໆເດີ ໃຫ້ສຸຂະພາບແຂງແຮງ ເຮັງໆ ລວຍໆ ເດີ. ມາ ມາຊາ ອວຍພອນໃຫ້ແດ່. ຖືກເລກຫົກໂຕ. ສາທຸ ສາທຸ. ໃຫ້ແມ່ປຸ້ງອວຍພອນໃຫ້ດູ. ລ່ຳໆ ລວຍໆ ຄືເກົ່າເດີ ສຸຂະພາບແຂງແຮງເດີ ພໍ່ໃຫຍ່ເອີຍ. ກະສະບາຍດີປີໃໝ່ ບໍ່ໄດ້ເຫັນແຕ່ດົນເນາະ. ຢູ່ດີມີແຮງເບິດສູ່ຄົນ ພໍ່ແມ່ພີ່ນ້ອງ ໃຜກໍຄືກັນ. ເອື້ອຍເພິ່ນນີ້ກະມີຂ່າວດີແລ້ວພີ່ນ້ອງເອີຍ. ກຳລັງມີຜູ້ສອງຜູ້ສາມມານຳ ກະໄປທຳງານພີ່ນ້ອງເອີຍ. ຊຸເພິ່ນກະພາກັນໄປທຳງານບ່ອນຂ້ອຍໄປສະໝັກນັ້ນແຫຼະ. ມີແຕ່ຂ້ອຍເອງນີ້ແຫຼະຍັງບໍ່ທັນໄດ້. ສ່ວນອາເຊີນກະຢູ່ລຸ່ມພຸ້ນເນາະ. ກະເພິ່ນໃຫ້ຊື້ໝູກະທະ ຊື້ເບຍມາໄລ່ເລືອດໄລ່ລົມ. ເອີຍ ກະຍັງບໍ່ທັນໄດ້ຊື້ດອກເບຍນະ ກິນຜູ້ລະຂວດກະພໍແຫຼະ ກິນຫຍັງຫຼາຍ. ກະໄດ້ຫຍັງມື້ນີ້ຫາ ໄດ້ແຕ່ໝູ 2 ໂລ ແລ້ວກະປາໝຶກ ປາໝຶກກະປາໝຶກແບບໃດນະ ຈັກປາໝຶກແບບໃດ. ປາໝຶກແຊ່ແຂງ ປາໝຶກແຊ່ແຂງ ປາໝຶກແບບໃດ ມັນບໍ່ແມ່ນເປັນໂຕຫັ້ນນະ ປາໝຶກ ເປັນກະດູກມັນຫາ ຊຶ່ງມັນຍັງຢູ່ຊະ. ນີ້ໆ ນີ້ພີ່ນ້ອງ ປາໝຶກອັນນີ້ນີ້ໂລໜຶ່ງນີ້. ມັນບໍ່ມີກຸ້ງພີ່ນ້ອງ ບໍ່ແມ່ນວ່າບໍ່ຢາກໄດ້ເນາະ. ກະຖາມມາຊານີ້ກະໄດ້ ໄປນຳກັນກັບມາຊາ ຈັ່ງໃດວ່າຊາລົງຂີ້ຕົວະ. ກຸ້ງຍັງບໍ່ມາແຕ່ສະຫວັນນະເຂດ. ອັນທີ່ເຫຼືອຫັ້ນກະກຳໜຶ່ງກະຢາກເປື່ອຍເລີຍເນາະຊາ. ແລ້ວກະໄປເບິ່ງຮ້ານໂຕນັ້ນ ໄປເບິ່ງຮ້ານໂຕນັ້ນ ກັບມາເຂົາເອົາໄປແລ້ວກຸ້ງໜ້ອຍໜຶ່ງ. ເຂົາໄວກວ່າເຮົານະ ເຂົາເຫັນມັນຂາດຕະຫຼາດເດ້. ອີກຢ່າງມັນກະບໍ່ງາມນະ ມັນຢາກເສຍແຫຼະ ມັນເຫຼືອເຂົາຊື້ຫັ້ນນະ ກະຊິວ່າລະກະ ກຸ້ງຂີ້ຮ້າຍ ແຕ່ລາຄາຍັງສ່ຳເກົ່າເດີພີ່ນ້ອງ ບໍ່ໄດ້ລົດໃດ. ກະຂອບບຸນຂອບຄຸນນ້າຫຼາຍໆເດີ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນ ໃຫ້ຜູ້ໃຫ້ອີ່ມໃຈ ຜູ້ກິນອີ່ມທ້ອງ. ກະຂອບໃຈຫຼາຍໆເດີນ້າເດີ. ກະສະບາຍດີປີໃໝ່ເນາະ ກະຊິຮອດປີໃໝ່ແລ້ວ ກະຄິດຫຍັງທຳຫຍັງກະຂໍໃຫ້ເປັນເງິນເປັນຄຳເດີ. ອວຍພອນບໍ່ເປັນນະ. ອັນນີ້ກະຄືແມ່ຄົວຂອງເຮົາ ມື້ແລກອັນນີ້ ແມ່ຄົວກະຊິບໍ່ລອດແຫຼະ ເປັນໄຂ້ ມີແຕ່ພວກເປັນໄຂ້ນະຊຸມື້ນີ້ຫະ. ກະເບິ່ງເພິ່ນກ່ອນເດີພີ່ນ້ອງ ຄຸມກ່ອນ ຄຸມງານກ່ອນ. ໄດ້ແລ້ວ. ມາເດີພີ່ນ້ອງ ພໍແລ້ວ ບັດແລ້ວເຂົາເຈົ້າມາຈັ່ງໃສ່ໃຫ້ໃໝ່. ຕອນນີ້ກຳລັງຕັ້ງເຕົາ ມາເດີຈ້າ ມາເດີ. ຍັງບໍ່ໄດ້ນັ່ງສະໜິດເລີຍພີ່ນ້ອງ ນັ່ງສະໜິດ ໂອ້ຍ ຈົນນັ່ງກະຕີລັງກາເລີຍລິງເອີຍ. ອ້າວ ໂອ້ຍ ອີໜູກິນໝາກໂມກູ. ຫຼວງຂຶ້ນມາໄດ້ໄໝ ຫຼວງ? ຢ່າ ບໍ່ຂຶ້ນກະຢ່າດອກ ໄຟຍັງບໍ່ ມາທຸກ. ນ້ຳມັນລາດໝໍ້ກ່ອນພີ່ນ້ອງ. ຜູ້ປ້າກະເອີ້ນສອງເທື່ອສາມເທື່ອແລ້ວ ລາວກະຍັງວົນນຳໄກ່ລາວຢູ່. ປ້າງອກບໍ່ເຈົ້າ? ເພິ່ນກະຊິຄິດໃນໃຈວ່າ ໂອ້ຍ ໄຟຍັງບໍ່ທັນຕິດກະເອີ້ນດຸຕາຍ ວ່າຊິວ່າ. ກູປີ້ງໃສ່ຖ້ວຍໄວ້ໃຫ້ກູໂລດ ລາວວ່າ. ມາເດີຈ້າ ມາເດີ. ຍັງບໍ່ໄດ້ເອົາອອກແຕ່ກັນເດ້ນີ້. ຂາດກຸ້ງບໍ່ມີກຸ້ງເດີພີ່ນ້ອງ. ເອີຍ ກ້ວຍເດ້. ກຸ້ງກະຊິວ່າກິນກ່ອນໂລດ ໄຟຍັງບໍ່ລຸກ. ເອົາໃສ່ໄປ ໃສ່ໂລດ ໃສ່ຖ້າໄຟ ເພາະວ່າໄຟແຮງເຮົາກະບໍ່ທັນມັນ. ຕອນນີ້ໃຊ້ພໍ່ໄປຊື້ແນວແກ້ມຢູ່. ແນວລາວ ໃຊ້ພໍ່. ເອີ ລາວຍິ້ມເປີຍໆ ແນວລາວມັກເອີຍ. ລາວບໍ່ຕິຈັກຄຳ ລາວໄປເລີຍ. ສົງໄສລາວກິນຢູ່ພຸ້ນກ່ອນ ແລ້ວລາວຈັ່ງຊິຂຶ້ນມາ. ນີ້ມາເລີຍ ແມ່ນບໍ່? ບໍ່ແມ່ນ. ບໍ່ແມ່ນບໍ່? ເອີ ແມ່ນ ມາເລີຍ. ໂອ້ ຖ້າເບິ່ງເດີ. ບໍ່ໄດ້ໃຫຍ່ເກີນ. ມາເດີພີ່ນ້ອງ ມາເດີ. ໂອ້ ນະ ຖືກໃຈເພາະ. ບໍ່ມີເຫຍື່ອ. ໂອ້ ໄດ້ສາມປ່ອງ ສີ່ປ່ອງພຸ້ນໃດ໋ ຫ້າປ່ອງພຸ້ນໃດ໋. ພໍແລ້ວ ເຮົາກິນໜ້ອຍໜຶ່ງກໍພໍແລ້ວ ພໍອັນນັ້ນຊື່ໆ ພໍໄຫຼເລືອດໄຫຼລົມ. ມາເດີຈ້າ ມາເດີ ບັດນີ້ຫາ. ອັນນີ້ມາໃສ່ຕົວນີ້ ມີກະຕິກ. ເອົາມາໂຊດູ. ກີ່ປ່ອງ ກີ່ປ່ອງ? ສອງ ສີ່ ຫ້າ ຫ້າປ່ອງພຸ້ນໃດ໋ພີ່ນ້ອງ. ໂອ້ຍ ອູ້ກໍເສັດ. ສ່ຳຊິເມົານະມື້ນີ້ ສອງ ສີ່ ຫ້າ. ງົບບານປາຍລະ. ອ້າວ ຢາດີ ຢາດີໄອ. ຢາດີໄອກິນ ໂອ້ຍ ຄືຊິບໍ່ຕາຍ ຄະລໍແທ້. ບໍ່ຕາຍດອກ ຍັງກິນກະອີ່ມ. ຈ້າ ຈ້າ ຈ້າ. ໂຍເພິ່ນມາ. ມັນບໍ່ແມ່ນມືອາຊີບ. ຂະໜາດບໍ່ໄດ້ສັ່ນ ຫັກເອົາແມ່. ມັນບໍ່ແມ່ນມືອາຊີບ ມັນເຮັດບໍ່ເປັນຕິ. ເອົາກໍ ໂສດໃຫ້ເບິ່ງແດ່. ໂອ້ຍ ເຫັນວ່າກະສົດກະປອກ ອະລ່ອຍຢູ່ນະ. ເບິດປ່ອງດຽວນີ້ກໍພໍແລ້ວ ກິນຫຍັງຫຼາຍ. ສາວລິງກິນໝາກໂມ. ເຮົາງົດຊ່ວງນີ້ພໍ່ແມ່ພີ່ນ້ອງ. ຈົນອັນ ຈົນເຢັນ ຈົນຊິເຕັມເລີຍ ຫາກະຂາຍ. ກັນເມົາແລ້ວວະ. ກ່ອນດຽວນີ້. ເອີ ນ້ຳກ້ອນໜ້ອຍແທ້. ແມ່ນ. ເບິດຈອກເດີ. ຫຼັງຫົວລູກ. ເອົາບໍ່ນ້ຳກ້ອນ ເອົາບໍ່ຈອກ? ບໍ່. ກິນໄໝຊະ? ບໍ່ໄດ້ກິນ. ຍົກໆ ເບິດຈອກເດີ. ເພາະມັນຄືເກັ່ງແທ້. ດົມເອົາ. ຕົວຢ່າງຕື່ມ. ໂອ້ຍ ຫຽງ ກໍເຈົ້າຢາກເດ້. ເອີ ເອີ. ເມົາເລີຍ. ເຈົ້າໄປແລ້ວຈ້ະ ຈອກດຽວພໍ. ແຊບເວີຍ ຕົວນີ້ນີ້ ມາຕິບເຂົ້ານີ້. ນັ້ນ ແມ່ກໍຊິກິນເຂົ້າ. ໃຜຊິເຂົ້າ? ເອົາຂຶ້ນແລ້ວ ເອົາຂຶ້ນແລ້ວແມ່ກິນນີ້ນະ. ກ້ານ ຫ້າມໄປ ແມ່ໄປບອກອີ່ປຽກ ເອີ ປຽກ ເອີ ລົງບອກໃຫ້ເມືອພຸ້ນ. ໄປແມ່ ໄປແມ່ກັນ. ໄປປຽກຄົນດຽວບໍ່? ມຶງກໍມາກິນ. ມຶງບອກອີ່ປຽກ ແລ້ວມຶງກໍມານຳ. ປຽກມາພີ້. ເອົາ ເອົາເດີ. ອໍ ຕອນນີ້ມາຊ້າ. ເອີ ງາມອີ່ຫຼີ ສອງເອື້ອຍນ້ອງອັນນີ້. ງາມບໍ່? ເອີ ໃຜງາມກວ່າກັນ? ລິງເນາະ ລູກສອງເລີຍ. ກໍງາມຄົນລະແບບເນາະກ້ວຍເນາະ. ດຽວລາວຄອດລູກເສັດ. ໂອ້ຍ ຍັງ. ເອົາລູກຕໍ່. ໂອ້ຍ ໄປບໍ່ໄດ້ແຮງ. ອ້າວ ມັນສົນໃຈຮ້ອນເນາະ. ໃຊ່ ອັນຄອດດອກ ຄອດດອກຍັງບໍ່ສຸກຢູ່ນະ ມັນບໍ່ແຮງ. ສຸກ ຮູ້ສຶກວ່າອີ່ຫຼົງຈ່ອຍລົງບໍ່? ຈ່ອຍແລ້ວ ບໍ່ໄດ້ກິນເຂົ້າແລງສອງມື້ ເນາະ. ຫາກະສອງມື້ດອກ. ຖ່ານເຮົານີ້ຕ້ອງໃສ່ອີກກວ່າລິງ. ມາ ມາ ໃສ່ມາ. ເອົາກິນ ກິນແລ້ວກູກິນຕໍ່ ແລ້ວ ກິນເລີຍ ເລັວໆ ຕ້ອງໃສ່ຂໍ້ບັງຄັບ. ມຶງໄມ່ກິນ ມຶງມາທຳໄມ? ເອີ ກິນ. ຄັນບໍ່ກິນລະໄລ່ເມືອ. ກິນ. ບໍ່ກິນລະໄລ່ເມືອ. ຄັນບໍ່ກິນແລ້ວເອົາເງິນມາຊື້ໃຫ້ກູກິນ. ຂົມເນາະ. ຂົມແລ້ວມັນບໍ່ພໍ ກຶກດຽວໜຶ່ງ. ຊາກິນໃຫ້ເບິ່ງແມ່ ເອົາ. ຊາແຮງນ້ອຍ ຂ້ອຍໄປມັກກິນເບເລີຍ. ອັນນີ້ຜູ້ນີ້ຕົກເສຍເດີ. ເອົາໜ້ອຍໜຶ່ງກໍພໍແລ້ວ. ມີແຕ່ຄົນເປັນຫວັດເປັນໄອຊຶດຊາດຊຶດຊາດ. ເຮົາບໍ່ເປັນຄົນດຽວ. ໃຫ້ສາວປຽກດູ. ເອີ ປຽກ ປຽກກິນນຳ. ຂົມກວ່າເບຍນະອີກ. ອັນນັ້ນກໍເຕັມປາກຢູ່. ບໍ່ແຊບ ບໍ່ແຊບເບຍເດ້. ກິນຫຍັງຈະຈັ່ງຊິແຊບ? ເບຍກວດ. ກິນນະ. ມີເຊິ່ງອີນາງ ໃຊ້ຖ້ວຍນະບ່າວນະ. ນ້ຳກ້ວຍນີ້. ໂອ້ຍ ກິນລຸດນາ ຍັງຊິໃສ່ນ້ຳແຂງຢູ່. ອັນນີ້ ມາຊະ. ອັນນີ້ບໍ່ຖ້ວຍລະບາດນະ? ມັນມີຖ້ວຍໃໝ່ບໍ່ລະ? ແດ່ ກ້ານທາງຫຼັງຈະເອົາມາໃຫ້ພໍ່ເຖົ້ານີ້. ພຸ້ນ ບ່າວທິງມາແລ້ວ ເອີ້ນນະແມ່ ຫາກະມາແຕ່ວຽກ. ເອົາປຽກກິນເຖີດໂຢ. ມີຖ້ວຍຮະ? ໄປສະໝຸດ ອ້າຍຈະມາມີຖ້ວຍໃຫ້ລາວຢູ່ບໍ່? ໂອ້ ໃຜກໍບໍ່ຊ້ຳເຈ້ປຽກ ວ່າເຈ້ປຽກເບິດເລີຍ. ເອົາໃຫ້ພໍ່ເຖົ້ານະ. ບໍ່ເຫຼືອເລີຍໃນຈອກ. ຄົນຕຶງເນາະ. ເອົານະ ໃຫ້ພໍ່ເຖົ້າ. ອໍ ສອງຊ້ອນເລີຍ. ສອງຊ້ອນແລ້ວ ໝູ່ກິນລະສອງຈອກ. ໄປໂລດ ໄປໃຫ້ພໍ່ເຖົ້າໂລດ ລາວບໍ່ເມົາດອກ ມາຊະ. ແລ້ວແລ້ວພີ່ນ້ອງເອີຍ ພາກັນມາອັນນີ້ເລີຍນີ້. ເອົາລູກອອກມາຈະໄດ້ສວຍໆ ຫຼໍ່ໆ ຂະຫຍັນຂະຫຍັນ. ເອີ ນີ້ແສນເຕັມ. ເງິນເບິດແລ້ວ. ສະໄລກໍມາຊື້ເນາະ. ສະໄລເບິດແລ້ວ. ເອີ ມັນເຕັມແລ້ວຕິ ເຕັມແລ້ວ. ມາແລ້ວໃດ. ແໜ້ນທ້ອງວ່າ ຟັງເອົາ. ພໍ່ ປິດນ້ຳໃຫ້ແດ່. ສຳລັບຄລິບນີ້ກໍຊິປະມານນີ້ແຫຼະພີ່ນ້ອງ ກະຂອບມົກຂອບໃຈນາອີກຄັ້ງເດີ. ສຳລັບຄລິບນີ້ກໍຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ພໍ້ກັນຄລິບໃໝ່ເດີ. ລິງເມືອຈັກໂມງ? ປະມານ 2. ອັນນີ້ບ່າຍ 2 ຫຼື 3 ນີ້ລະ. ອີກໄມ່ນານກໍຮອດໂມງແລ້ວ.